ສາມກອງທັບ ລາວ, ຫວຽດນາມ ແລະ ກຳປູເຈຍ ໄດ້ຮ່ວມກັນໃນການຝຶກຊ້ອມເລື່ອງຂອງການກອບກູ້ໄພພິບັດ, ເຊິ່ງວ່າປະສານທຸກພາກສ່ວນ ເພື່ອທີ່ຈະໃຫ້ຂັ້ນເທິງໄດ້ສັງເກດການເປັນຄັ້ງທີສອງ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງການຝຶກຊ້ອມເນາະ, ກໍຄືເລື່ອງຂອງສາມກອງທັບ ກຳປູເຈຍ, ລາວ ແລະ ຫວຽດນາມ ໄດ້ຮ່ວມກັນຝຶກຊ້ອມກອບກູ້ໄພພິບັດ, ປະສານທຸກພາກສ່ວນ ໃຫ້ຂັ້ນເທິງໄດ້ສັງເກດການເປັນຄັ້ງທີສອງ. ເຊິ່ງວ່າເນື້ອໃນຂອງຂ່າວເຮົາໄດ້ມາຈາກແຟນເພຈຂອງໜັງສືພິມລາວພັດທະນາ. ໃນວັນທີ 13 ຕຸລາ ປີ 2025 ທີ່ຜ່ານມານີ້ ທີ່ສະໜາມຝຶກຊ້ອມອ່າງນ້ຳຫຸມ ໄດ້ມີການຝຶກຊ້ອມກອບກູ້ໄພພິບັດຮ່ວມກັນສາມກອງທັບ ກໍຄືລາວ, ກຳປູເຈຍ ແລະ ຫວຽດນາມ ປະສານທຸກພາກສ່ວນ ໃຫ້ຂັ້ນເທິງໄດ້ສັງເກດການຄັ້ງທີສອງ. ໂດຍມີທ່ານພົນຕີ ໄຊໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ, ຫົວໜ້າຄະນະຊີ້ນຳການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບປະຈຳປີ 2025, ມີທ່ານພັນເອກ ຟາມ ວັນຍຸງ ຮອງຫົວໜ້າເສນາທິການທະຫານເຂດ 4 ຫົວໜ້າຄະນະຊີ້ນຳກອບກູ້ໄພພິບັດສາມກອງທັບຝ່າຍຫວຽດນາມ ແລະ ທ່ານພັນເອກ ລົງ ກິມທຽນ ຮອງຫົວໜ້າກົມອົບຮົມກອງບັນຊາການທະຫານສູງສຸດ, ຫົວໜ້າຄະນະຊີ້ນຳການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບຝ່າຍກຳປູເຈຍ, ມີຄະນະຊີ້ນຳລວມ, ອະນຸກຳມະການຮັບປະກັນ, ນາຍ ແລະ ພົນທະຫານ ກຳລັງຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບເຂົ້າຮ່ວມ. ພາຍຫຼັງທີ່ໄດ້ຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບໃນຂັ້ນເທິງ ໄດ້ສັງເກດຄັ້ງທີໜຶ່ງ ສະແດງຜ່ານໃຫ້ຄະນະຊີ້ນຳ, ຄະນະອະນຸກຳມະການຮັບຜິດຊອບໄດ້ປະກອບຄວາມຄິດຄຳເຫັນ, ຄະນະຊີ້ນຳການຝຶກຊ້ອມພາກສະໜາມທັງສາມກອງທັບ ໄດ້ນຳເອົາຄວາມຄິດເຫັນຂອງຄະນະຊີ້ນຳມາປັບປຸງ ແກ້ໄຂຂໍ້ທີ່ວ່າຍັງຄົງຄ້າງໃຫ້ດີຂຶ້ນ ແລະ ເຕັມໄປດ້ວຍເນື້ອໃນ ແລະ ຄວາມໝາຍທີ່ເລິກເຊິ່ງ, ຮັບປະກັນໃຫ້ມີຄວາມປອດໄພ 100% ໃນມື້ທີ່ມີການຝຶກຊ້ອມ ແລະ ກະສະແດງຕົວຈິງໃຫ້ມີຜົນສຳເລັດຢ່າງຈົບງາມ ຕາມແຜນທີ່ໄດ້ວາງໄວ້. ໂອກາດດັ່ງກ່າວ, ທ່ານພົນຕີ ສາຍໃຈ ກົມມະສິດ ໄດ້ກ່າວວ່າ ການຝຶກຊ້ອມກອບກູ້ໄພພິບັດຮ່ວມປະສານທຸກພາກສ່ວນໃນຄັ້ງນີ້ ເຮັດໄດ້ດີຫຼາຍກວ່າທີ່ຜ່ານມາ. ການອອກຄຳສັ່ງມີລັກສະນະຊັດເຈນເດັດຂາດ, ການເຄື່ອນໄຫວແຕ່ລະຈັງຫວະຂອງແຕ່ລະໜ່ວຍງານ ມີລັກສະນະຕໍ່ເນື່ອງ ແລະ ວ່ອງໄວ. ສ່ວນໜ່ວຍກູ້ໄພທາງບົກເຫັນວ່າແຕ່ລະຈັງຫວະມີລັກສະນະເຂັ້ມແຂງ ແລະ ສົມຈິງ. ທັງໝົດການເຄື່ອນໄຫວຈັງຫວະການຝຶກຊ້ອມຮ່ວມກັນໃນຄັ້ງນີ້ ເປັນຄັ້ງທີສອງ ໃນນາມຕາງໜ້າໃຫ້ຄະນະຊີ້ນຳລວມການຝຶກຊ້ອມການກອບກູ້ໄພພິບັດຮ່ວມກັນສາມກອງທັບ ສະແດງຄວາມຍ້ອງຍໍຊົມເຊີຍຕໍ່ຄວາມອົດທົນໃນການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບຢ່າງສຸດໃຈ. ເພື່ອພ້ອມກັນສືບຕໍ່ໃນການຝຶກຊ້ອມເຮັດວຽກງານກະກຽມໃຫ້ແກ່ການຝຶກຊ້ອມສະແດງຈິງ ໃຫ້ສາມລັດຖະມົນຕີກະຊວງປ້ອງກັນປະເທດ ລາວ, ກຳປູເຈຍ ແລະ ຫວຽດນາມ ໄດ້ຮັບຊົມໃນວັນທີ 15 ຕຸລາ ປີ 2025 ຈຶ່ງຮຽກຮ້ອງໃຫ້ທຸກພາກສ່ວນສືບຕໍ່ໃນການກະກຽມ ຄື ທຸກພາກສ່ວນຕ້ອງດຳເນີນການຕາມລຳດັບແຕ່ລະບາດກ້າວ, ຕ້ອງໄດ້ທິດສະດີ ແລະ ກະທຽບໃສ່ຈັງຫວະການເຄື່ອນໄຫວຕົວຈິງ ເພື່ອເຮັດໃຫ້ສົມຈິງ ແລະ ອອກມາດີທີ່ສຸດ. ຕ້ອງປະຕິບັດຕາມຄຳສັ່ງແຕ່ລະຈັງຫວະຂອງແຕ່ລະໜ່ວຍງານໃຫ້ມີຄວາມເຂັ້ມງວດ, ຊັດເຈນເດັດຂາດ ແລະ ມີຄວາມຄ່ອງແຄ້ວວ່ອງໄວຕາມກຳນົດເວລາ. ເອົາໃຈໃສ່ເພີ່ມທະວີໃນການປະສານງານ, ໂດຍສະເພາະສູນບັນຊາການຂອງແຕ່ລະໜ່ວຍງານໃຫ້ມີຄວາມເຂັ້ມງວດ, ຊັດເຈນເດັດຂາດ ແລະ ເອົາໃຈໃສ່ທຸກການເຄື່ອນໄຫວຂອງໜ່ວຍງານ ໃຫ້ມີຄວາມປອດໄພ ເປັນຄວາມຮັບຜິດຊອບສູງສຸດຂອງການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ ຕ້ອງມີຄວາມປອດໄພ 100% ເນາະ. ອັນນີ້ກໍຄືເລື່ອງຂອງການຮ່ວມກັນໃນເລື່ອງຂອງການຊ້ອມ, ເລື່ອງຂອງການກອບກູ້ໄພພິບັດທີ່ວ່າມັນອາດຈະເກີດຂຶ້ນໂດຍທີ່ວ່າເຮົາບໍ່ຄາດຄິດ. ຖ້າວ່າມີການຊ້ອມ ແລະ ກໍມີການປະຕິບັດງານຮ່ວມກັນ ກໍຈະເຮັດໃຫ້ເກີດຄວາມເຄີຍຊິນ ແລະ ກໍເຂົ້າໃຈໃນເລື່ອງຂອງການປະສານງານໃນການເຮັດວຽກຮ່ວມກັນເນາະ. ອັນນີ້ກໍຖືວ່າເປັນສິ່ງທີ່ດີ. ດຽວເຮົາຈະປະມວນພາບມາໃຫ້ທ່ານຜູ້ຊົມໄດ້ເບິ່ງທັງໝົດເນາະ. ດຽວມາເບິ່ງນຳກັນ. ຂ່າວສານທີ່ຫຼາກຫຼາຍ ນຳສະເໜີໄດ້ໂດນໃຈ ວິເຄາະຕົງປະເດັນ ແຖມເນື້ອຫາກໍຟັງງ່າຍ ອັບເດດຂ່າວລາວທຸກແບບທຸກສະໄຕ ຟັງກັນສະບາຍສະບາຍ ທີ່ຊ່ອງ Time to Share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  ລາວ ຄົບເລື່ອງເລື່ອງຂ່າວຄົນລາວແທ້ໆນຳສະເໜີ ລົງຄລິບໃໝ່ທຸກວັນ ເປີດມາເມື່ອໃດກໍໄດ້ເຈີ ໃຫ້ຊົມກັນຟຣີໆ ເສີບສິ່ງດີໆໃຫ້ສະເໝີ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ ທີ່ YouTube ກໍດູໄດ້ ທຸກໄວທຸກຍຸກ ທີ່ Facebook ກໍມີຂ່າວທີ່ຫຼາກຫຼາຍ ທີ່ TikTok ກໍວິເຄາະກະຊັບໃຫຍ່ ຂ່າວລາວຍຸກໃໝ່ ໄວ້ໃຈ Time to Share Time to Share. ຫ້ຊົມກັນຟຣີໆ ເສີບສິ່ງດີໆໃຫ້ສະເໝີ ຂ່າວລາວຍຸກໃໝ່ ໄວ້ໃຈ Time to Share Time to Share. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.